ຍ່ເລີຍທຸກຄົນ. ບ້ານກຸຫຼົງ ເມືອງໄຊ ແຂວງອຸດົມໄຊ ມື້ນີ້ ນີ້ ໂອ້ ຄັກຂະໜາດ. ໂອ້ ແຊບ. ໃຜຍັງບໍ່ທັນໄດ້ຫາກໍມາເດີທຸກຄົນ. ໄດ້ສາມດວງລະ ສຸດຍອດເລີຍ. ໂອ້ຍ ນີ້ດວງໜຶ່ງ ຊຶບ ປາທິໂທ. ໂອ້ຍ ບັກໃຫຍ່ເນາະ ແມ່ເພິ່ນເຫັນແລ້ວ. ແມ່ກໍໄດ້ຕົວໃຫຍ່. ງັບຕົວນັ້ນນີ້ ມາ. ໂອ້ ຕົວລູກໄດ້ອັນນີ້ນີ້ ດີໃຈສຸດລະ. ໂອ້ ຄັກຢູ່. ໂອ້ ຈານີ້ນີ້ ສະອອນເດ້ເນາະ ຕົວໃຫຍ່ໆ ນີ້ ນີ້. ສະບາຍດີກັນທຸກຄົນເນາະ. ມື້ນີ້ກໍມາຫາໜໍ່ອີກ ມາຫາໜໍ່ໄມ້ຂົມຢູ່ບ້ານກຸຫຼົງເນາະທຸກຄົນນີ້. ມື້ນີ້ມາແກ້ໂຕ ເອົາເຂົ້າຈົກມາເນາະທຸກຄົນເນາະ. ແມ່ເມຍກໍໄດ້ຢູ່ຫັ້ນດວງໜຶ່ງ. ເຮົາໄປລຸ້ນນຳກັນທຸກຄົນ ມື້ນີ້ວ່າເຮົາຊິໝານບໍ່ ຊິໄດ້ບໍ່ເນາະທຸກຄົນເນາະ. ພໍຊິໄດ້ໝານຄືເດັກໆເຂົາ ຂອງເດັກນ້ອຍມື້ນັ້ນບໍ່ເນາະທຸກຄົນເນາະ. ເຮົາໄປລຸ້ນນຳກັນເບິ່ງ. ແນ່ ໄດ້ອີກແລ້ວ. ມື້ນີ້ນັດກັບພານທອງເດີທຸກຄົນ ນັດກັບພານທອງວ່າຊິມາຫາໜໍ່ ແລ້ວກໍພານທອງກໍມາກ່ອນ ແຕ່ວ່າເຫັນເພິ່ນຢູ່ທາງພຸ້ນເນາະ ບໍ່ໄດ້ຖ່າຍໃຫ້ເພິ່ນເບິ່ງ ເພາະວ່າເພິ່ນກໍໄດ້ໜໍ່ແລ້ວເດ້ ໄດ້ໜໍ່ຍາວແລ້ວທຸກຄົນ. ຈັກໜ້ອຍຊິເມືອເຜົາກິນຢູ່ພຸ້ນເນາະ ແລ້ວກໍຈະພາກັນໄປກອງເຂົ້າໂພດເນາະທຸກຄົນ. ກອງເຂົ້າໂພດໄວ້ ແລ້ວກໍອີກ 2-3 ວັນຈະພາກັນໄປໃສ່ກັບດັກເນາະທຸກຄົນ. ໂອເຄ ບັນຍາກາດຊິເປັນແນວໃດທຸກຄົນ ເຊີນຮັບຊົມນຳກັນເລີຍ. ເຮົາໄດ້ເຫຼັ້ມໜຶ່ງກໍຍັງບໍ່ໄດ້ນີ້. ຄົນເນາະ ມາຊອກບໍ່ເຫັນ. ເບິ່ງຂອງເອື້ອຍລະ ເອົາໄດ້ເດີ ເບິ່ງ. ອໍ ໂທ້ເນາະ ນີ້ແມ່ເພິ່ນກໍຍັງແຂງແຮງຢູ່ເລີຍນີ້. ຈັກປີລະ? ຊິເປົ່າໃຫ້ ຊິເປົ່າອະ? ຄົນໜຶ່ງອາຍຸເດ? ຄົນໜຶ່ງເນາະ. ສະອອນເດ້ ເຂົາເຈົ້າມາຫານະທຸກຄົນ. ເຕັມກະເລາະອີກແລ້ວນີ້ ສອງແມ່ລູກຫັ້ນ. ສະອອນເດ້ເນາະ ຕົວໃຫຍ່ໆ ນີ້ ນີ້. ເຂົາຂຸດແລ້ວເຫັນ ເຮົາຂຸດຄືບໍ່ເຫັນຫວາເນາະ. ຫຼາຍໆໆ ໂອ້ ເຕັມເລີຍນີ້ເດີ. ໃຜຢາກກິນໜໍ່ໄມ້ຂົມມາຫາເດີພີ່ນ້ອງ. ອຸດສ່າເອົາເຂົ້າຈົກມາລ້າງ ມາແກ້ໂຕເດ້ມື້ນີ້. ບໍ່ເຫັນຮອດໜໍ່. ວິທີການຊອກໜໍ່ຂົມ ໜໍ່ໄມ້ຂົມເນາະທຸກຄົນ ເບິ່ງເອົາເດີ ໃຜມັກນະ. ວ່າຫາອີກປະມານ 2-3 ນາທີ ຂ້າພະເຈົ້າກໍພາເມຍເດີນທາງກັບບ້ານທຸກຄົນ ໄປຫາພານທອງເຜົາກິນໜໍ່ໄມ້ຂົມຢູ່ພຸ້ນເນາະທຸກຄົນ. ແລ້ວຈະໄປຊອກແນວອື່ນເອົາທຸກຄົນ ໄປກອງເຂົ້າໂພດ ຊອກກິນສັດປ່າເອົາເນາະທຸກຄົນເນາະ. ເພາະວ່າໜໍ່ໄມ້ນີ້ຂ້າພະເຈົ້າບໍ່ຄ່ອຍຖະໜັດເນາະ ຊອກບໍ່ຄ່ອຍເກັ່ງ. ເຮົາກໍຂຸດ ເຂົາກໍຂຸດເນາະທຸກຄົນ ແຕ່ວ່າເຂົາຂຸດແຖວນີ້ເຂົາກໍຈວບເດ້ ແຕ່ເຮົາບໍ່ເຫັນຈວບຈັກເທື່ອທຸກຄົນ. ນີ້ເຫັນອີກແລ້ວນີ້. ໂອ້ ຂ້າພະເຈົ້າມານັ່ງນີ້ນະ ລາວໄດ້ສອງສາມດວງແລ້ວນີ້. ໂອ້ ມັນຢູ່ເລິກນີ້ເນາະ ນີ້ ສຸກຈະຈຸລຸນະ. ໂອ້ຍ ລາວຂຸດ ໂອ້ ຄັກຢູ່. ໂອ້ ຈານີ້ນີ້ ເຮົາລະໄປຂຸດຢູ່ເທິງແລ້ວນີ້ສຸກ. ເຮົາໄປຂຸດມັນຂີ້ຄວາຍເຂົາຊື່ໆນີ້ທຸກຄົນ. ເອົາຜັກກາດມາຫວ່ານນີ້ ປ້າ ຄືຊິງາມສຸດເນາະ ຜັກກາດເນາະ. ໃສ່ນີ້ ເອົາ ໃສ່ໃຫ້ເດີ ນີ້ ສອງອັນເນາະ. ເຄື່ອງເຕ້ຍໆ ໂອ້ ແມ່ຫັ້ນ ລາວກໍຊິເຫັນບໍ່ເນາະ. ເທົ່າລະ ອາຍຸປະມານ 60 70 ສຸກ 70 ປີຮອດບໍ່? 80 ປີ. ເອົາ ອາຍຸລາວຈັກວ່າສຸກ ສາມົງບັບປານນັ້ນນະ. ເອົາ ເບິ່ງເຂົາຊອກເອົາທຸກຄົນ ເຂົາຫາໄດ້ນະ ເຮົາບໍ່ຊ່າງຫາ. ເບິ່ງເອື້ອຍເຂົາຫາເອົາ. ເອົາ ລຸ້ນ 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 ຊິມີບໍ່? ນັກກວາດຈົນບຶບປະເຕະພຣີມຢູ່ໃນສຸກ. ໂອ້ ສະອອນໜໍ່ເຂົາເດ້ ແມ່ນຂອງເຮົາກໍຊິກຸ້ມກິນຢູ່ ຫຼາຍຄາບຢູ່ນີ້ນະ. ນີ້ ໂອ້ ສຸກ ນີ້ ຢູ່ນີ້ໄດ້. ໂອ້ຍ ບັກໃຫຍ່ເນາະ ແມ່ເພິ່ນເຫັນແລ້ວ ແມ່ກໍໄດ້ຕົວໃຫຍ່. ເອີ ແມ່ນີ້ ເພິ່ນເຖົ້າແລ້ວເດີທຸກຄົນ ແຕ່ວ່າເພິ່ນຍັງແຂງແຮງຢູ່ນີ້. ງັບໄປໜ້ານີ້ ມາ ໂອ້ ຕົວລູກໄດ້ອັນນີ້ນີ້ ດີໃຈສຸດລະ. ເຢ້ ຢູ່ຫັ້ນໄດ້ເນາະ. ໄປ ເຮົາຊິກັບບ້ານກັນ ໄປເຈກັນເດີ. ໂອ້ ບໍ່ສ້າງຊອກ ບໍ່ສ້າງຊອກ ຊອກກໍບໍ່ມີ ບໍ່ສ້າງຊອກ ຊອກກໍບໍ່ມີລະ. ໄປເຈພີ່ນ້ອງ ໄປ ໄປຫາພັນທອງຊອກແນວອື່ນເອົາ ເຮົາບໍ່ສ້າງຊອກ. ຄົນ ເຫັນໂຕໜຶ່ງລະ ຄົນ ເຫັນໂຕໜຶ່ງລະ ເມຍເຫັນໂຕໜຶ່ງລະທຸກຄົນ ມັນແມ່ນອອກມາແລ້ວນີ້ທຸກຄົນນີ້. ຊອກບໍ່ເຫັນ ຊອກແທ້ຊອກວ່າບໍ່ເຫັນ ແຕ່ມາເຫັນຮ່ອນມັນ ຫາກິນໄດ້ຢູ່ ຊອກເບິ່ງດູ ຂຸດເບິ່ງ. ງ່າຍບໍ່? ເອີຍ ຄັກຫຼາຍ ຄັກຫຼາຍ. ອັນນີ້ແຫຼະຢາກເຫັນນະກັບຕານະ ພາບບາດຕານະທຸກຄົນ. ໂອ້ ຊຶບ ປາດໂທ້ ປະມານ 10 ເຫຼັ້ມນີ້ກໍໄດ້ລະໂອໂລເນາະ ຖ້າເຂົາຂຸດທັງຮາກມັນເດີ. ນີ້ ໄດ້ແລ້ວ ນີ້ເອື້ອຍເພິ່ນຂຸດຢູ່ພຸ້ນເນາະ ເພິ່ນໝານເດ້ທຸກຄົນ ໄດ້ຫຼາຍເດ້. ນ້ອງຄຸຍ ພາກັນຫາເທົ່ານີ້ຕື່ມໜ້ອຍໜຶ່ງເນາະທຸກຄົນ ເປັນເວລາຊິກັບບ້ານ. ເອົາ ທຸກຄົນ ດຽວນີ້ກໍພາກັນເດີນທາງກັບບ້ານເນາະ ກໍບໍ່ໄດ້ໜໍ່ ໄດ້ໜໍ່ພຸ້ນລະ ດວງສອງດວງດະ ເມື່ອຍ ແລ້ວກໍບໍ່ມີແຮງແລ້ວເນາະ. ຊິພາກັນເດີນທາງກັບບ້ານ ໄປຫາພານທອງເນາະ ພານທອງເຂົາໄດ້ໜໍ່ຫຼາຍແລ້ວ ເມື່ອກີ້ນະ ເຂົາຊິພາເຜົາກິນຢູ່ພຸ້ນລະທຸກຄົນ. ແລ້ວກໍພາກັນໄປຫາຢູ່ເທິງພຸ້ນອີກ ຈັກເຂົາໄປແລ້ວບໍ່ຈັກ ເນາະ. ແຈລົດຂ້າພະເຈົ້າກໍຝາກໄວ້ນຳພານທອງເດ້ ທີ່ລາວເມືອໄປຊອກຢູ່ ໄປຫາໜໍ່ຢູ່ເທິງພຸ້ນ ກໍຈະໄດ້ເສຍເວລາໃຫ້ຂ້າພະເຈົ້າອີກນະທຸກຄົນ. ໄປລຸ້ນນຳກັນວ່າພານທອງຍັງຢູ່ບໍ່ ເຈີກັນເນາະ. ທຸກຄົນມາເຫັນພານທອງແລ້ວນະ ນັກເລງເກົ່າເດ້ນີ້ ຫຼາຍເຕັມໂຕນະທຸກຄົນ. ສະເພາະໄປໝານໜູຫວາຍຕະຫຼອດ ເພິ່ນຢັນ ຢັນຫາແຖວເດ້. ໂອ້ ສະເພາະເພິ່ນໝານຕະຫຼອດ ໝານໜູຫວາຍ. ເບິ່ງຕຸ່ມ ຕຸ່ມພານທອງນະ. ໄປຫາຢູ່ເທິງພຸ້ນ ພານທອງວ່ານະ ຫາເທິງບໍ່ມີແລ້ວກໍກິນເຂົ້າຢູ່ພຸ້ນເນາະ. ທຸກຄົນ ດຽວນີ້ກໍກຳລັງຫາໜໍ່ກັນດຸເດືອດເດ້. ນີ້ ພານທອງເຫັນໜໍ່ຢູ່ນີ້ ທຸກຄົນມາເບິ່ງໄໝ. ໂອ້ ໜໍ່ເກລະນະທຸກຄົນ ນີ້ ສຸດຍອດເລີຍ. ໂອ້ຍ ນີ້ ນີ້ດວງໜຶ່ງ ສອງດວງແລ້ວ ຄືຊິໃຫຍ່ຄັກເນາະ ພານທອງເນາະ. ຂຸດ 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 ນີ້ ນີ້ ນີ້ດວງໜຶ່ງທຸກຄົນ. ໂອ້ ມັນອອກແມ່ນມາຈັ່ງຊີ້ແລ້ວເດ້ ຫຼາຍແລ້ວເດ້ທຸກຄົນ. ນີ້ ພານທອງເຮັດແລ້ວ ນີ້ ພານທອງໝານເດ້ ເພິ່ນມີລາຍສັກຢັນຢູ່ທາງຫຼັງ ລາຍ ໝານ ໝານ ໝານທຸກຄົນ. ໂອ້ ເຜົາກິນຄັກສຸດເນາະນີ້ ໝານຕົວນີ້ແຫຼະ ເຂົາວ່າມາຫາໜໍ່ທຸກຄົນ. ມາເດີ ໃຜຍັງບໍ່ທັນໄດ້ຫາກໍມາເດີທຸກຄົນ. ນີ້ສາມດວງລະ. ທຸກຄົນ ດຽວນີ້ກໍຈະພາກັນດັງໄຟ ແຕ່ງກິນ ກິນເຂົ້າກັນເນາະ. ເພາະໜໍ່ພານທອງນີ້ເພິ່ນໄດ້ຫຼາຍເດ້ ມາຫາເທົ່ານີ້ກໍຍັງມີເນາະ ໄປຟາກນັ້ນລະບໍ່ມີ. ນີ້ ໂອ້ ໜໍ່ເບິ່ນມາກເລີຍ ເຕັມເລີຍ. ມາເດີ ມາເດີ ມາເດີທຸກຄົນ ບັນຍາກາດອັນຊອກຫາໄດ້ຍາກເດີນີ້ນະ ກຳລັງເຜົາໜໍ່ໄມ້. ຂົມ ຢູ່ກາງປ່າເດີ ອວດຢູ່ທາງບ້ານເດີ. ຖ້າຍັງບໍ່ມາກໍມາຊອກເດີ ຫຼາຍທຸກຄົນນີ້ ໄດ້ເປັນເປົາເປັນເປົາເດີນີ້. ໜໍ່ບ້ານກຸຫຼົງ ນີ້ໃຫຍ່ເດີທຸກຄົນ ບ້ານກຸຫຼົງ ເມືອງໄຊ ແຂວງອຸດົມໄຊ. ມື້ນີ້ວັນທີ 15 15 ແລ້ວ 15 ຫຼື 16 15 ຫຼືວ່າ 16. ໂອ້ ເບິ່ງໂທລະສັບແມ 15 ທີ 15 ເດືອນເມສາ 2021 2025. ເອີ ຄັກໆໆ ບັນຍາກາດນີ້ ນີ້ ໜໍ່ແຖວນີ້ເຕັມທຸກຄົນ. ອັນນີ້ມັນເກັບແຖວນີ້ໄດ້ເດ້ທຸກຄົນ ເກັບໄວ້ກິນ ເກັບອັນຊອກແຖວພຸ້ນເຕັມຖົງລະ. ມັນເລືອກກິນລະທຸກຄົນເນາະ ບັນຍາກາດຄັກໆ ຟັງສຽງຊິແຊຊິແຊອີກ. ຊ່ວຍຈະມາເຫັນພານທອງ ບໍ່ແມ່ນຂອງປູ ລີ ພານທອງນີ້ ພານແລັບເດ້. ແມັກນີ້ແລັບ. ການນີ້ ຈະໄປຫິ້ວລະນີ້. ຊິໂຕກະປະຫິ້ວອາໄມ ຣອງແມ່ນຕົວ. ເອີ ໂອ້ ຮ້ອນ ຮ້ອນ ແຕ່ ໂອ້ ສຸກແລ້ວ ສຸກແລ້ວ ນອນເລີຍ. ເອົາເດ້ ມາເດີ ກິນເຂົ້າປາໜໍ່ທຸກຄົນ. ພານທອງເຮັດແລ້ວ ນີ້ ສຸດຍອດ ນາຍພານ ບໍ່ໃສ່ເສື້ອເລີຍ ເພິ່ນມີລາຍ ລາຍສັກສິດ ບໍ່ໃສ່ເລີຍເສື້ອ. ນີ້ອາຫານທຸກຄົນ ໂອ້ ເຂົ້າກໍຫຼາຍ ກິນກໍຫຼາຍເດ້ ນີ້ ໝົກອີກ ໂອ້ ໝົກປາເດ້ທຸກຄົນ ແຊບ ແຊບ ປານ້ອຍ ແຊບຢູ່ນີ້ນະ. ບໍ່ປິກ ປິກ ເອົາ ຊິມກ່ອນນະ. ນັກໄມ້ ໄມ້ ຈຸດບອກຢູ່ ເຈີກັນນະຄັກ ໂຕະຈັກຈະບາງໆ. ນີ້ ໂອ້ ຄັກຂະໜາດ ໂອ້ ແຊບ. ມັນຈະຍ້ອນບໍ່ຈັກໃຈ ກໍຍັງຊາດ ຍັງຊາດ ໂດຍອ່ອນຢ່າງນີ້ ຍາມກໍລຸງ ກໍມາມືຊື້ກໍສະບັງເນາະ ສຸດໜ້າ. ກໍມາຫາມເດ້ ອັນບີລັກແນ່ແມ່ນ ຍົມມື ໂອ້ ແຊບເດ້ທຸກຄົນ. ນີ້ຍັງກລາດເພື່ອນ ລັກກລາດເພື່ອນ ມາອື້ເພື່ອນຄວາມແນ່ ກລາດປະເບືອນ ກລາດປະເບືອນ ມີລັກ ກີ້ກໍປະເບືອນ. ອາບອອກຂຶ້ນເພື່ອນ ເອີ ຍາມກໍລຸງ ຍາມອ້າງກໍບີອອກເນາະ. ສະນາດີດູເລີຍ ລັກ 24 ນີ້ກໍລະມາເກັບພາສີ ນີ້ ສູ້ສະນາບັກລົດຈັກ ຣອກລົງດູລຸກລຸກ ແຊບ ເງາະ ປາໂທ້ ສອງຫຼັກເຕົ້າສອງ ໄປມັກຄົບໜຶ່ງ ໝູ່ເຈົ້າເກັບພາສີ ສຸດຍອດ ເພິ່ນຢາກເກີດ 500 ເອົາໄປຈຸ້ມອັນ ວ່າຄວາມອວດ. ແປກດັງ ຈັງລຳ ມືເພິ່ນກະໃຫຍ່ ແລ້ວກໍລຸງ ໃຊ່ປ່ະ ກໍລຸງກໍຍອກກໍເບິ່ນນະ. ກະມາເປັນເພື່ອນໂຊໂລຈ້ະ ກິນຕິກ ກິນຕິກ ເນາະ ຍັງເຜົາຫຼາຍຢູ່ ກິນຕິກ. ລຳເທົ່າ ຈັກ ຢາກຕິດມືເລີຍ. ອັນນີ້ຍັງເຕັມກົງຄະ ດຽວລາວມື ຢູ່ອາລາຍເນາະ. ອັນໂອ້ຍ ຕິດມືລະ ໂຊລາຍ ຢູ່ອາລາຍດູເປີ ເອົາມື ເປີລົດນີ້ ຢາກແຕ່ງຢາກເບິ່ງຫູ ວ້າວ ນາງເສືອ ນາງຊ້າງບໍ່ ລາວມັກກິນຊ້າງປ່າ. ເຈົ້າຈະອາອົມກະເອົາ ຄົບຂະໜາດເລີຍເຈົ້າ. ອັນພໍ່ມາຈຶ່ງໃກ້ຖ່າຍຄລິບເໝາະເປັນປາຍ ພຸ້ນມີເກີນ ເປັນຕາມີດ້ວຍລະ. ເອີ ໄປຊູ ກໍປະອົມນ້ອງລຸນ ປະອົມໄປລຸເລີຍ ເປັນລັບ ປະອົມນຳປະອົມຂັດໝູ. ມາໄວ້ ມາໄວ້. ຈັກເປັນຫຍັງ ມັນຈະບໍ່ຈັກ. ມາກະນອມາຢາ. ໃຫ້ເຈົ້າມາສົ່ງອັນມາອັນນີ້ ນຳມາລົງ. ຈັ່ງອັນເຮົາຈະເອົາໄປໃຊ້ມັນເກາະສະບາຍເນາະ ລົງແລ້ວມາອັນອັດກະຢອກຄືນ. ຄືຈະອາ ໂອ້ຍ ຍາມນີ້ ຕະກິ້ງຢັດຢູ່ນະ. ອັນນີ້ອັດເຕັມໃສ່ອັນນີ້ ອັນນີ້ອັດລິກໜັກ. ອັດລິກ ກູກີ້ ກູ. ເຈົ້າກໍຕ້ອງເຊື່ອ. ໂອ້ຍ ລຳຍົວເດ້ ເບິ່ງເອົາໄດ້. ແຊບ ແຊບທຸກຄົນ ມື້ທີສອງແລ້ວມາຫາໜໍ່ທຸກຄົນ. ສາມ ຊຸດທີໜຶ່ງບໍ່ໄດ້ກິນ ບໍ່ໄດ້ກິນປາ ມານຳພານທອງນີ້ແຊບກວ່າ. ເລື່ອງມັນຄືຈະສະໜຸກຊອກ ຈັກສະໄໝ ຈະລຽນຢ່ານາຍ ຈະຮອດ ຈະຮອດ. ຍຳຈະມອງຍຳນີ້ວ່າ ມັນນະ ປາກ ອາຍຸຫັ້ນ ອາຍັດໝ່ອງນີ້ລະ ອາດຈະເບີ ແຕ່ຊິໄດ້ສຸດທ້າຍຈັ່ງ ລຸ້ນລຸຈັ່ງນີ້ອະໄລຄຸບມາ ສະລາ ອາຍັດຄົນນັ້ນຄົນນີ້ ເປີດມາ. ສຳລະມາ ເອົາ ແຊບທຸກຄົນ ກິນເຂົ້າອີ່ມແລ້ວທຸກຄົນ ຊິພາກັນເດີນທາງກັບບ້ານ. ກໍສຳລັບຄລິບນີ້ກໍຊິຝາກໄວ້ສ່ຳນີ້ກ່ອນເນາະທຸກຄົນ. ກໍຂອບໃຈທຸກຄົນທີ່ໃຫ້ກຽດຕິດຕາມຮັບຊົມຄລິບຕົ້ນຈົນຈົບ. ສຳລັບມື້ນີ້ ສະບາຍດີທຸກຄົນ. ແຍກຍ້າຍນີ້. ກັບບ້ານ. ໂອ້ ນ້ອງພາອຸ່ນຍັງບໍ່ຈັກບ່ອນອື່ນນີ້ເນາະ ເຕັມເລີຍທຸກຄົນ. ອັນນີ້ມາ ນີ້ ນີ້ມາ ນີ້ບ່ອນດັງໄຟ. ລືມໃຫ້ເບິ່ງໜໍ່ຊ້ຳເນາະ ຫຼາຍໂພດ. ນີ້ເຕັມເດ້ ອັນນີ້ພໍໄດ້ກິນກັນຢູ່ສ່ຳນີ້. ໄປ ກັບບ້ານ ກັບບ້ານ.